າງຖ້ວຍແລ້ວ ແລ້ວກໍຈະມາຄູ່ປາໝຶກເດີທຸກຄົນ. ຄືໄດ້ກິນອັນນັ້ນທຸກຄົນ ເຮັດອັນໃຫ້ເດັກນ້ອຍກິນຫັ້ນນະ ຄູ່ປາໝຶກໃສ່ຜັກຫັ້ນນະທຸກຄົນ. ເຫັນເຂົາເຈົ້າເຮັດນະ ເປັນຕາແຊບ ກໍເລີຍຈັດມາຊະທຸກຄົນ ເຄິ່ງໂລ. ປາໝຶກອັນນີ້ ໝຶກມັນເອົາອອກເລີຍທຸກຄົນ ຄັນມີມັນດຳ. ຕື່ນມາຂີ້ຕາກໍຍັງມີແກະທຸກຄົນເລີຍ ໜ້າຍັງບໍ່ທັນຊ່ວຍ. ມາຕຽມເຄື່ອງກ່ອນ ຄູ່ປາໝຶກ ແລ້ວກໍຍັງຈະໄປຫາອາບນ້ຳປ່ຽນເຄື່ອງ ເກັບໃສ່ອັນຄູ່. ເຫັດລະໂງກ ສາວໄທໄມ່ໄດ້ສູ່ໄດ້ກິນທຸກຄົນ ເຫັດລະໂງກນະ ໄມ່ໄດ້ກິນມານີ້ກໍຫຼາຍປີແລ້ວ ແມ່ນໄດ້ 3 ປີ 4 ປີແລ້ວຈ້າທຸກຄົນ ເພາະວ່າຢູ່ແຖວເຂດບ້ານສາວໄທນະ ມັນມີໄດ້ເຫັດລະໂງກນະ ຢູ່ແຖວເຂດອື່ນໄດ້ຫັ້ນນະ ຄັນໄດ້ກໍເຂົາເຈົ້າເອົາມາໃຫ້. ຫາກະເຢຍແບ່ງເຮັດເປັນສອງຄາບທຸກຄົນ. ອັນນີ້ກະເອົາໃສ່ກ່ອງ ເອົາໄວ້ໃສ່ຊ່ອງຟຣີດ. ສ່ວນໂຕນີ້ເຮົາກະເຢຍຄູ່ ຄູ່ເອົາໃຫ້ເດັກໆຫັ້ນນະ ເພາະວ່າຜູ້ໃຫຍ່ເຮົານະກິນແກງເຫັດ ສ່ວນເດັກນ້ອຍເຂົາກະຄືກິນຄູ່ປາໝຶກນີ້ແຫຼະ. ຫຼັງຈາກທີ່ໄປອາບນ້ຳມາແລ້ວກະ ຈະມາກິນອັນນີ້ກ່ອນທຸກຄົນ ຈັ່ງຈະໄປລ້າງເຫັດ ກິນໝາກຕອງ ກິນໝາກຕອງຕອນເຊົ້າ. ໝາກຕອງກໍນ້ອຍໆ ໝາກຕອງພັນນ້ອຍຫັ້ນນະ ພັນແບບພື້ນບ້ານນະ. ແຈ່ວ ມາລ້າງໃຫ້ຕໍ່. ຄັ້ງແລກໃນຮອບຫຼາຍປີທີ່ທຸກຄົນໄດ້ກິນເຫັດລະໂງກ. ເຫັດກັບມັນດີເທົ້າເນາະ. ແກງເຫັດລະໂງກເທົ້ານຳກັນເດ້ທຸກຄົນ. ເຜີເຂົາເຈົ້າເອົາມາແຕ່ພຸ້ນ ແລ້ວກະເຜີຫາຍຫັ້ນນະທຸກຄົນ. ເຫັດນະມັນເປັນແບບ ມັນເປັນຂອງຊ້ຳງ່າຍຢູ່ແລ້ວ. ລ້າງແລ້ວກໍເອົາມາແຊ່ນ້ຳເກືອອີກທຸກຄົນ. ສາວໄທແຊ່ນ້ຳເກືອສອງເທື່ອ ແຕ່ກີ້ນີ້ກໍແຊ່ແລ້ວເທື່ອໜຶ່ງ ແລ້ວກໍເອົາມາລ້າງສອງນ້ຳ ແລ້ວກໍເອົາມາແຊ່ນ້ຳເກືອອີກທຸກຄົນ ເພື່ອອັນຂີ້ດິນມັນອອກຫັ້ນນະ ຢ້ານແບບກິນແລ້ວມັນຮັດ. ແລ້ວເຮົາກໍຈະມາເຮັດຂອງກິນໃຫ້ລູກທຸກຄົນ. ໂຄ້ປາໝຶກ ເສີຜັກ ແລ້ວກະເສີໄຂ່. ອາຫານຂອງລູກກໍແລ້ວເປັນທີ່ຮຽບຮ້ອຍທຸກຄົນ. ໂຄ້ປາໝຶກ ເສີໄຂ່ ເສີຜັກ. ກິນໂລດລະ. ເບິ່ງອ້າຍກະ ເອົາລົງມາທາງນີ້ກໍໄດ້ ແຂ້ງນັ້ນ ປິ່ນລົງມາທາງພຸ້ນພຸ້ນ. ເອີ ກິນເຂົ້າແລ້ວກິນຢາ ຢາທ່ານໝໍເພິ່ນວາງມາໃຫ້. ກິນ ກິນ ເຮັດກິນໃຫ້ລູກກິນກ່ອນທຸກຄົນ. ເອີ ລູກສາມຄົນ ຜູ້ນັ້ນກໍໂອ້ ຜູ້ນັ້ນກໍໂອ້ ຜູ້ນີ້ກໍໂອ້ ຍັງແຕ່ຜູ້ນີ້. ກິນ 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 ກິນເຂົ້າ. ແມ່ວ່າຊິແກງເຫັດ ຍັງບໍ່ທັນໄດ້ແກງ ເຈົ້າກິນເຂົ້າກ່ອນ ກິນເຂົ້າແລ້ວກິນຢາກ່ອນ. ແກງເຫັດລະໂງກ ຖ້າກິນແຕ່ເຊົ້າຈຳແຫຼງ ເຫັດລະໂງກກໍໄດ້ ເພື່ອຈະໄດ້ກິນພໍແຮງ.